ໂຕມັນນ້ອຍ. ຜ້າຫົ່ມຜືນໜຶ່ງ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ກະເຮົາບໍ່ໄດ້ເຮັດອີ່ຫຍັງ ມີແຕ່ຊິພາເມຍຂຶ້ນມານອນຖຽງໄຮ່ ເພາະວ່າດົນແລ້ວເຮົາບໍ່ໄດ້ນອນຖຽງໄຮ່ ກະເລີຍວັນນີ້ພາເມຍມານອນເນາະ. ກະຊ່ວງນີ້ກະບໍ່ໄດ້ໄປເຮັດວຽກເຮັດງານປານໃດ ກະເນື່ອງຈາກວ່າມືຍັງບໍ່ທັນຫາຍດີປານໃດ. ເຮັດວຽກແບບເບົາໆນີ້ໄດ້ ຖ້າວ່າວຽກແບບເຮົາຊິກຳໜັກນີ້ບໍ່ໄດ້. ສ່ວນຫຼາຍເຮັດວຽກກະໃຊ້ແຕ່ເບື້ອງຊ້າຍນີ້ແຫຼະ ເບື້ອງຂວານີ້ຍັງບໍ່ທັນໄດ້ ບໍ່ທັນດີ. ຖ້າວ່າເຮົາເຮັດສິ່ງໜັກໆ ມັນແຮ່ງດີຍາກ. ແລ້ວເປັນຈັ່ງໃດນັ້ນ ກະມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາເນາະ ວ່າເຮົາຊິມີການເຄື່ອນໄຫວແບບໃດຢູ່ໃນຖຽງສຳລັບຄ່ຳຄືນນີ້. ໂອ້ ຕັກກະແຕນນີ້ດອກ ມັນກັດມັນກິນໃບຢາສູບ. ເອົ້າ ມັນຢັນເດ້ຫັ້ນ ເຮົາຈັບກະມັນບໍ່ຢາກໜີ. ສີ່ຫ້າໃບ ມັນໄດ້ກັດໄດ້ກິນ. ຕົ້ນໝາກຫຸ່ງສີ່ຕົ້ນ ຕົ້ນສູງຂະໜາດ. ໝາກຖົ່ວນີ້ຢູ່ນີ້ຫຼາຍ ມັນຄ່ອນຂ້າງແກ່ແລ້ວໃດ໋ ນີ້ໆ ຖ້າວ່າເຮົາບໍ່ເກັບບໍ່ກິນ. ອັນນີ້ໝາກຖົ່ວຍາວ. ມັນຂຶ້ນໄປເກາະໃສ່ຕົ້ນໝາກຫຸ່ງ. ຕົ້ນໝາກຫຸ່ງອັນນີ້ນີ້ສູງ ແຕ່ວ່າເຮົາຍັງບໍ່ທັນເກັບ ບໍ່ທັນກິນໝາກມັນ. ອັນນີ້ແຫຼະໝາກ ໝາກມັນນ້ອຍໆ ສົງໄສມັນເນົ່າ. ເບື້ອງທີ່ເຮົາເສຍຫຍ້າແລ້ວນີ້ ເຮົາເບິ່ງນີ້ງາມຕາ. ບັນຍາກາດຢູ່ໄຮ່ດີຂະໜາດ ເຫັນແຕ່ຕົ້ນເຂົ້າ. ໄຂ່ສອງຟອງ ແລ້ວກະໝາກຖົ່ວອີກ ເມຍຕົ້ມ ໜ້າຈະສຸກແລ້ວ ເຮົາຕົ້ມໄວ້ກະດົນ. ສຳລັບຂອງກິນຕອນແລງວັນນີ້ນີ້ແມ່ນຊຸບຜັກ ເມຍເພິ່ນຊິເຮັດຊຸບຜັກ ແລ້ວກະຕົ້ມໄຂ່ໄກ່ສອງໜ່ວຍ ກິນສ່ຳເຮົາມີຫັ້ນແຫຼະ. ຜັກຫອມນີ້ແມ່ນເຮົາລິໃສ່ເລີຍ ມີຫອມມົນ ຫອມບົວທີ່ເຮົາໃສ່ຢູ່ນີ້ ແລ້ວກະແຈ່ວທີ່ເຮົາຕຳມາແຕ່ບ້ານ. ແຈ່ວໝາກເຜັດ ແລ້ວກະໃສ່ໝາກງາພ້ອມ ເພື່ອມັນຫອມ. ຊຸບຜັກ ເຮົາປະສົມຫຼາຍຢ່າງໃນຜັກຢູ່ນີ້ ມີໝາກຖົ່ວ ຜັກກາດ ແລ້ວກະຜັກກູດ ຜັກກູດບົກ. ສ່ວນຫຼາຍຜັກກູດບົກນີ້ ເວລາເຮົາຈູດໄຮ່ ມັນມັກອອກຂຶ້ນມາ. ຟານອີ່ຫຍັງກະມັກກິນໄດ໋ ຍອດຂອງມັນ. ນີ້ໃສ່ສ່ຳນີ້ລະ ແຈ່ວມັນຈະປະສົມໃສ່ກັນ. ຕອນແລງນີ້ກິນເຂົ້າຈ້າວ. ເບິດສ່ຳນີ້ລະ ຂອງກິນຕອນແລງວັນນີ້ສຳລັບຢູ່ຊຽງຮາຍ. ສ່ວນໃນຖ້ວຍນີ້ແມ່ນຫອມມົນກັບໝາກເຜັດດິບ ຖອກນ້ຳປາໃສ່ຜ້າອັດ ແລ້ວຊິເອົາໝາກເຜັດດິບມາຊອຍໃສ່ເຮັດແຈ່ວເອົາ. ຕອນນີ້ພວກເຮົາສອງຄົນກະມາກິນເຂົ້າຕອນແລງໆ ບັນຍາກາດກະຊິມືດແລ້ວ ຊ່ວງ 6 ໂມງ. ເອົາ ມາ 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 ຄົນມາກິນເຂົ້າແລງນຳກັນ. ແຊບ ແຊບ ແຊບ. ແບບນີ້ແຫຼະຢູ່ບ້ານເຮົາ ຍາມມີກໍກິນ ຍາມບໍ່ມີກໍອົດເອົາ ມັນອີງຕາມຄົນຫາດຸໄດ້ກິນ. ຖ້າວ່າເຮົາໄປນອນປ່າ ແບບວ່າເຂົ້າປ່າເລິກ ມັນຈະໄດ້ສັດປ່າ ແຕ່ຊ່ວງນີ້ນີ້ ຊ່ວງແລງໆ ຝົນຕົກສ່ວນຫຼາຍ ຕອນແລງວັນນີ້ກໍຕົກຄືກັນ ຊ່ວງ 4 ໂມງເມື່ອກີ້. ເຮົາລອງເອີ້ນຈັກຈັ່ນວ່າມັນຊິມາຫຼືບໍ່. ມັນວິດລະດູເນາະ ມັນໜ້າຈະບໍ່ມາແລ້ວ. ຊ່ວງທີ່ຈັກຈັ່ນມາຫຼາຍທີ່ສຸດນີ້ຊ່ວງເດືອນ 4 ອັນນີ້ນີ້ເຂົ້າເດືອນ 5 ມັນຢາກຫາຍແລ້ວ ມັນສາບສູນແລ້ວ. ມັນມີໄຂ່ ແລ້ວກະມັນເຈາະຮູລົງດິນເນາະ ຝັງໄຂ່ໄວ້ລົງດິນ ແລ້ວກະມັນອອກມາຈາກດິນ ມັນກະຕາຍໄປ. ເຮົາໄດ້ໂຕໜຶ່ງ. ມັນໄຂ່ແລ້ວເດ້ ເພາະວ່າມັນຊິບິດແລ້ວ. ຖ້າວ່າຊ່ວງເດືອນ 4 ນີ້ເຮົາໄດ້ຫຼາຍຂະໜາດ. ເຮົານອນທ່ຽງຄືນນີ້ນີ້ແມ່ນເຮົາຈະກາງເຕັນ ກາງເຕັນ. ຜ່ານມາເຮົາກໍບໍ່ເຄີຍເອົາເຕັນມາກາງໃນທ່ຽງ, ສ່ວນຫຼາຍນີ້ເຮົານອນເອົາມຸ້ງມາກາງ. ແຕ່ວ່າຄືນນີ້ນີ້ເຮົາກາງເຕັນເອົາຊະ ມັນຈຶ່ງນອນງ່າຍ ນອນສະບາຍ. ເອົາປະຕູໄວ້ຂ້າງນີ້. ດີ ນີ້ ຜ້າຫົ່ມຜືນໜຶ່ງ ໜ້າຈະບໍ່ໜາວດອກ ຊ່ວງນີ້ນີ້ ຜືນໜຶ່ງກໍພໍແລ້ວ ສອງຄົນ ເພາະວ່າເຮົານອນໃນເຕັນ. ສ່ວນຫຼາຍເຮົານອນໃນເຕັນນີ້ ມັນມີນ້ຳ ມັນອອກມາ ແບບວ່າໃນໂຕເຮົາມັນຮ້ອນ ຂ້າງນອກມັນເຢັນ ແບບວ່ານ້ຳມັນຕິດໃສ່ເຕັນ. ບໍ່ວ່າເຮົານອນໃສກໍຕາມ ຕ້ອງມີນ້ຳຕະຫຼອດນະ. ຖ້າວ່າເຮົານອນຫຼາຍຄົນ ມັນຕິດໃສ່ໂຕເຮົາ ມັນປຽກ, ແຕ່ວ່າເຮົານອນສອງຄົນນະຈະພໍດີເລີຍ ບໍ່ຕິດງ່າຍ. ສຽງຂຽດມັນຮ້ອງໃນໜອງ, ເຮົາຊິລອງອອກໄປເຍືອງເບິ່ງວ່າເຮົາຊິເຫັນໂຕຫຼືບໍ່. ແຕ່ວ່າມັນຮ້ອງດັງແຮງຫັ້ນ ໜ້າຈະແມ່ນຂຽດນ້ອຍຫັ້ນແຫຼະ. ປາດໂທ້ ມັນຮ້ອງສຽງດັງແຮງຂະໜາດ. ພາເມຍໄປເຍືອງເບິ່ງຂຽດກ່ອນ ວ່າເຮົາຊິເຫັນຫຼືບໍ່. ແຄມໜອງເຮົາຮົກ ເຮົາກໍບໍ່ຢາກເສຍຫຍ້າປານໃດ. ຊ່ວງໜ້າແລ້ງແບບນີ້ ຢ້ານວ່າມັນແຫ້ງແລ້ງຫັ້ນແຫຼະ ໜອງບົກ ກໍເລີຍປະໄວ້ ນີ້ ໃຫ້ມັນເຢັນໜ້ອຍໜຶ່ງ ບໍ່ໃຫ້ນ້ຳໃນໜອງບົກ. ອັນນີ້ແມ່ເສຍ ແຕ່ວ່າຂ້ອຍຫ້າມບໍ່ໃຫ້ແມ່ເສຍຕໍ່ອີກ. ເອົ້າ ມິດບາດນີ້. ເມື່ອເຮົາມາເຍືອງນີ້ມັນມິດ. ໃສ ອັນນີ້ແຫຼະ ຂຽດທີ່ມັນຮ້ອງ ນີ້ໆ ໂຕມັນນ້ອຍໆ ບໍ່ພໍກິນດອກ. ປ່ອຍ ບໍ່ຕ້ອງຈັບມັນ. ໂຕມັນນ້ອຍໆ ແຕ່ວ່າມັນຮ້ອງແຮງຂະໜາດ. ຍ່າງໄປອ້ອມຮອບອັນນັ້ນໜອງເລີຍ ຍ່າງເບິ່ງ. ໃສ ໂອ້ ພຸ້ນໆໆ ມັນມຸດນ້ຳແລ້ວ. ໂອ້ ໂຕໃຫຍ່ນະ ໂຕໃຫຍ່ມຸດນ້ຳ. ມັນເຫັນເຮົາຍ່າງມານີ້ ມັນກະໂດດລົງນ້ຳ. ປີກາຍນີ້ມັນບໍ່ມີຂຽດຮ້ອງຄືປີນີ້, ປີນີ້ນີ້ມັນຮ້ອງຫຼາຍຂະໜາດໃນໜອງເຮົາ. ນີ້ໆໆ ທຸກຄົນເຫັນບໍ່ນີ້? ໂຕນີ້ແຫຼະ. ແຕ່ເຮົາຈະບໍ່ຈັບ ໂຕມັນນ້ອຍ ບໍ່ພໍກິນດອກ. ປະໄວ້ໃຫ້ມັນຮ້ອງໃນໜອງນີ້ແຫຼະ ຢູ່ແບບທຳມະຊາດ. ຄັນໂຕໃຫຍ່ນີ້ເຮົາຊິຈັບ, ໂຕນ້ອຍເກີນໄປ ປ່ອຍຊະ. ອັນນີ້ໂຕໜຶ່ງ ມັນກະໂດດລົງນ້ຳ ຂຽດນ້ອຍຄືກັນ. ໃສ່ ນີ້ ສ່ຳນີ້ນີ້ ເຮົາຈັບຢູ່ສ່ຳນີ້ນີ້ ປິ່ນເບື້ອງຫຼັງເບິ່ງ ນີ້ ສ່ຳນີ້ນີ້ພໍກິນ. ໂອ້ ຍ່ຽງເບິ່ງໄດ້ແຕ່ໂຕດຽວ. ມັນມີຫຼາຍແລ້ວໃດ໋ ຂຽດ ແຕ່ວ່າມັນກະໂດດລົງນ້ຳ ເຮົາຈັບບໍ່ທັນ. ຊ່ວງກາງຄືນນີ້ເຮົາເຫັນອັນນັ້ນ ນ້ຳໝອກມັນຕິດໃສ່ໃບເຂົ້າ. ຕອນນີ້ພວກເຮົາກໍກັບມາຖຽງແລ້ວ ກັບມານັ່ງເຍືອງຂຽດກໍໄດ້ແຕ່ໂຕດຽວ ໄດ້ບໍ່ຫຼາຍ. ມັນມີຫຼາຍໂຕ ແຕ່ວ່າເຮົາຈັບບໍ່ໄດ້ ມັນກະໂດດລົງນ້ຳ. ແຕ່ກໍບໍ່ເປັນຫຍັງ ທີ່ເຫຼືອຫັ້ນປະໄວ້ຢູ່ຫັ້ນແຫຼະ ມັນຢູ່ພໍໄດ້ ມັນຂະຫຍາຍພັນ ເພາະວ່າມັນຍັງບໍ່ທັນຫຼາຍປານໃດ ຂຽດໃນໜອງເຮົາ ຢາກໃຫ້ມັນຂະຫຍາຍຫຼາຍໆໂລດ. ບໍ່ນອນບ່ອນຢູ່ແລ້ວບາດນີ້ ໂອ້ຍ ເຮົານອນຢູ່ນີ້ນີ້ ເຮົາຈະບໍ່ໄດ້ຮີດໂຕນີ້ ຮີດແຕ່ 10 ມຸ້ງອັນນີ້ກໍໄດ້ ນີ້ ເພື່ອບໍ່ໃຫ້ມັນເອົ້າປານໃດ. ຖ້າວ່າເຮົາຮີດກັບໂຕຂ້າງນອກນີ້ມັນເອົ້າ. ນອນແບບນີ້ ໂອ້ຍ. ຕອນນີ້ພວກເຮົາສອງຄົນກໍເຂົ້າໄປໃນເຕັນຮຽບຮ້ອຍ. ສຽງທີ່ເຮົາໄດ້ຍິນຕອນນີ້ກໍມີແຕ່ສຽງຂຽດທີ່ມັນຮ້ອງໃນໜອງຫັ້ນ. ເຢັນໜ້ອຍໜຶ່ງເນາະ ເຢັນແຕ່ກະພາກ. ຖ້າວ່າເຮົານອນດົນໆໄປຈັກໜ້ອຍ ມັນກະຮ້ອນອີກ ອຸ່ນດີເນາະ. ດົນໆເທື່ອໜຶ່ງເຮົາມາໃຊ້ຊີວິດໃນໄຮ່ ນອນໄຮ່ ໄຮ່ທີ່ຢູ່ເທິງພູຫັ້ນເຮົາບໍ່ເຄີຍນອນ. ສ່ວນຫຼາຍມີແຕ່ໄຮ່ຢູ່ນີ້ເຮົາເຄີຍນອນ. ໄຮ່ຢູ່ຫັ້ນນີ້ກະນອນໄດ້ຄືກັນເນາະ ສ່ຳສອງຄົນພໍດີນອນ, ແຕ່ວ່າເຮົາບໍ່ເຄີຍໄປນອນ ເພາະວ່າໄຮ່ຢູ່ຫັ້ນນີ້ບໍ່ມີນ້ຳເນາະ ບໍ່ມີນ້ຳໃຊ້. ຄັນຊິຕັກນ້ຳຈາກບ້ານມາກະມັນໄກຫຼາຍເນາະ. ມີແຕ່ຊ່ວງຈຳເປັນ ຊ່ວງເຮົາມາເຮັດວຽກເທົ່ານັ້ນ ເຮົາຕັກນ້ຳເອົາໄປໃຊ້ໄປກິນເນາະ. ສຽງດັງຂະໜາດພີ່ນ້ອງເອີຍ. ສຽງຂຽດ. ເບິ່ງຂ້າງນອກກະເຫັນງ່າຍຢູ່ ຮີດແຕ່ 10 ໂມງ. ປິດໄຟແລ້ວກະນອນທຸກຄົນ. ທຸກຄົນຍິນບໍ່? ສຽງຂຽດທີ່ມັນຮ້ອງຄ່ອຍໆຫັ້ນ ເປັນຂຽດທີ່ຄ່ອນຂ້າງໃຫຍ່. ໂຕມັນຮ້ອງດັງແຮງຫັ້ນ ຂຽດນ້ອຍ ຂຽດໂມ້.